ມື້ນີ້ຈະມາເທຣດປັນພອດນ້ອຍໆເນາະ, ເຊິ່ງພອດນ້ອງໄປແລ້ວເນາະທຸກຄົນເນາະ, ຍັງເຫຼືອຈົ່ງໄວ້167ດອນເນາະ. ສຳລັບມື້ນີ້ດຽວຈະມາວິເຄາະກຣາຟເບິ່ງກ່ອນເນາະ. ສຳລັບອໍເດີແລກ ຈັງຫວະນີ້ ໂອເຄ ເຊລລົງມາກ່ອນເນາະ. ສຳລັບສະໄຕການເທຣດຂອງຂ້ອຍແລ້ວເນາະ, ຂ້ອຍຈະໃຊ້ຕົວຂອງ Moving Average ເນາະ ແລ້ວກະໃຊ້ຖານທີ່ເຮົາໄດ້ຕ້ານໄປນຳເນາະ. ດຽວກ່ອນອື່ນຈະຕີຖານກ່ອນເນາະທຸກຄົນເນາະ. ດຽວຂ້ອຍຈະຕີຖານທີ່ເຮົາໄດ້ຕ້ານ, ແນວຕ້ານແມ່ນຢູ່ບໍລິເວນດ້ານເທິງເນາະ, ແນວຮັບຢູ່ດ້ານລຸ່ມເນາະ. ໂອເຄ ສອງແທ່ງນີ້ທີ່ມັນຂຶ້ນໄປແລ້ວຂ້ອຍເຊລລົງມາ ເພາະວ່າຂຶ້ນໄປໃກ້ຄຽງກັບເສັ້ນ Moving Average ເນາະ, ຕ່ຳແລ້ວມີໂອກາດຫຼຸດໂຕລົງມາໄດ້ເນາະ. ເບິ່ງວ່າໄມ້ແລກວິນບໍ່? ເອົາໄມ້ແລກໄປ60,000ທຸກຄົນເນາະ. ໄມ້ນີ້ຕ້ອງໄດ້ all in ແລ້ວທຸກຄົນ. ຈັງຫວະແບບນີ້ ໜຶ່ງ ສອງ ສາມ ສີ່ແທ່ງຂຶ້ນມາຊົນກັບບໍລິເວນທີ່ເປັນແນວຕ້ານເນາະ. ເພາະວ່າອາການແບບນີ້ໃນການເທຣດແລ້ວ ອໍເດີນີ້ສາມາດທີ່ຈະລິງເຊລລົງມາໄດ້ອີກໜຶ່ງໄມ້, ໂອເຄ ນີ້ເຊລບໍ່ລົງເນາະ. ດຽວເຮົາຈະຈັດ all in ແລ້ວເຊລອີກລອບໜຶ່ງເນາະທຸກຄົນເນາະ. ເຊລອີກລອບໜຶ່ງ ເພາະວ່າຈະສັງເກດເຫັນໄດ້ວ່າແທ່ງທຽນທີ່ມັນຂຶ້ນມາຕ່ຳກັບບໍລິເວນທີ່ເປັນແນວຕ້ານແລ້ວປະຕິເສດລາຄາເນາະ, ຈະໝາຍເຖິງວ່າແຮງຂາຍທີ່ຢູ່ບໍລິເວນດ້ານເທິງເນີ້ຍ ຄົນເທຂາຍຫຼາຍເນາະ. ສະນັ້ນແທ່ງທຽນເນີ້ຍ ມັນບົ່ງບອກອາການວ່າມີຄົນເທຂາຍລົງມາ. ສະນັ້ນອໍເດີນີ້ທີ່ເຊລລົງມາເນາະ ກໍມີໂອກາດເປັນແດງໄດ້ຄ່ອນຂ້າງວ່າສູງຄືກັນເນາະທຸກຄົນເນາະ. ດຽວເບິ່ງກັນເດີວ່າໄມ້ນີ້ຈະວິນໄດ້ບໍ່ເນາະ. ມາ ຈະໄປໄດ້ຈັກຫຼຽນເນາະ? 167ດອນເນາະ. ໄມ້ແລກພາດ ໄມ້ສອງ all in ເນາະ. ຄ່ອນຂ້າງວ່າຈະເທຣດພອດຊິງສຳລັບມື້ນີ້ເນາະ. ໂອເຄ ວິນມາເນາະ. ມາ ຈະໄປກັນຕໍ່ເນາະທຸກຄົນເນາະ. ຖ້າວ່າແນວໂນ້ມຂອງຕະຫຼາດຖືວ່າຢູ່ໃນແນວໂນ້ມຂອງຂາລົງເນາະ, ແຕ່ວ່າກໍຕິດຖານແນວຮັບຢູ່ໜ້ອຍໜຶ່ງ. ອໍເດີນີ້ໄປຢູ່ 52. ໂອເຄ ລົງມາຄ່ອນຂ້າງວ່າຫຼຸດໂຊນລົງມາເນາະ, ເຮົາຈະເຊລຕາມເດີທຸກຄົນເດີ. ຂາຍຕາມກ່ອນ ເພາະວ່າແຮງຂາຍສັກກະເລີ່ມເຂົ້າມາເນາະ, ສັກກະເລີ່ມເຂົ້າມາໃນໜຶ່ງແທ່ງ ແທ່ງທີສອງເນາະ, ຍັງມີໂອກາດເປັນໄປຕໍ່ ແລ້ວກະລົງໄປໄດ້ອີກ ເພາະວ່າແນວໂນ້ມຂອງຕະຫຼາດກຳລັງຈະເປັນຂາລົງ ໃນເສັ້ນ Moving Average ກະຊີ້ລົງມາຄ່ອນຂ້າງວ່າຊັດເຈນເນາະ, ມີລາຄາທີ່ມີໂອກາດໄປຕໍ່ໄດ້ເນາະ. ກໍເລີຍວ່າເຊລລົງມາຍາວໆເລີຍໄມ້ນີ້. ໂອ້ຍ ປະຕິເສດລາຄາ ແທ່ງນ້ອຍເນາະ, ເບິ່ງວ່າຈະລົງເປັນແດງໄດ້ບໍ່. ກໍຈະມີພາດເດີທຸກຄົນ. ມາ ໄມ້ນີ້ໄປຮ້ອຍໜຶ່ງເນາະ, 106ດອນ. ໂອເຄ ດຽວມາຫາຈຸດໃໝ່ເນາະ. ດ້ານລຸ່ມນີ້ຖືວ່າຕ່ຳແນວຮັບເນາະ ແລ້ວດີດຂຶ້ນເລີຍເນາະ, ແຕ່ວ່າແຮງຂາຍຍັງຫຼາຍອີກເນາະທຸກຄົນເນາະ. ໂອເຄ ເຊລອີກຮອບໜຶ່ງເນາະ, ຂາຍອີກຮອບໜຶ່ງເນາະ, ຂາຍອີກຮອບໜຶ່ງ ເພາະວ່າຍັງມີໂອກາດເປັນໄປໄດ້ທີ່ຈະລົງໄປຕໍ່ໄດ້ອີກເນາະ. ຈາກແນວໂນ້ມຂອງຕະຫຼາດແລ້ວເນາະ ມີໂອກາດໄປຕໍ່ໄດ້ອີກໜຶ່ງຫາສອງແທ່ງທຽນເນາະ. ດຽວເບິ່ງກັນເດີທຸກຄົນວ່າຈະຈົບແດງໃຫ້ໄດ້ບໍ່ເນາະ. ຖ້າວ່າໄດ້100%ກໍໂອເຄຢູ່ຮອບນີ້ເນາະ. ອັນນີ້ເຊລລົງມາ ລົງມາງາມໆເລີຍເນາະ. ເພາະວ່າເບິ່ງຈາກສັງເກດລັກສະນະຂອງຕະຫຼາດ ຖືວ່າແນວໂນ້ມຍັງເປັນຂາລົງຢູ່, ສະນັ້ນເຮົາຄວນ follow sell ຫຼືວ່າພະຍາຍາມຫາຈຸດເຂົ້າຂາຍໃຫ້ມັນໄດ້ເນາະ. ໂອເຄ ມາບັດທີນີ້ເລີ່ມຫ່າງເນາະ, ຕະຫຼາດເລີ່ມຫ່າງຈາກເສັ້ນເນາະ, ແຕ່ວ່າແນວໂນ້ມຍັງເປັນຂາລົງຕໍ່ໄປເນາະ. ສຳລັບອໍເດີນີ້ຂ້ອຍຈະໄປຢູ່100ດອນ. ຖ້າວ່າອອກຫ່າງຫຼາຍປານນີ້ເນາະທຸກຄົນເນາະ, ເຫັນບໍ່? ຫ່າງຈາກເສັ້ນ Moving Average ຫຼາຍແບບນີ້ ສາມາດຊື້ໄດ້ເນາະທຸກຄົນ, ຂຽວໄດ້ເລີຍເນາະ, ຂຽວໄດ້ເລີຍເນາະ. ເພາະວ່າຕາມເທັກນິຄໍຂອງ Moving Average ເນາະ, ກໍລະນີທີ່ວ່າແທ່ງທຽນແດງມັນອອກຫ່າງຈາກເສັ້ນຫຼາຍເນາະ, ມັນມີໂອກາດ ເຫັນບໍ່? ຈາກຈຸດນີ້ເນາະ ລົງມາຫ່າງ ຫ່າງຫຼາຍເນາະ ກັບຈຸດນີ້ທີ່ອະດີດເຄີຍເປັນເນາະ. ສະນັ້ນແມ່ນນີ້ແມ່ນຂ້ອຍເລີຍເລືອກທີ່ຈະເຊລລົງມາເນາະ. ເອົາ ຂ້ອຍບາຍຂຶ້ນ ບໍ່ແມ່ນເຊລເນາະ. ເບິ່ງດູວ່າຈົບຂຽວໄດ້ບໍ່. ສວຍ ຈາກ160ປາຍກໍມາໄດ້300ປາຍເນາະ. ດຽວໄປກັນຕໍ່ເນາະທຸກຄົນເນາະ. ດຽວຈະປັ້ນຂຶ້ນໄປເລື້ອຍໆເນາະ. ໂອເຄ ສຳລັບ ອໍເດີນີ້ 87 87 ອໍເດີນີ້ແຮງຊື້ເລີ່ມເຂົ້າມາເນາະ ແຮງຊື້ເລີ່ມເຂົ້າມາ. ໂອເຄ ຊື້ຂຶ້ນໄປລອບໜຶ່ງເນາະທຸກຄົນ. ຂຽວໄປຕໍ່ເນາະ ຂຽວ ຂຽວ. ສຳລັບອໍເດີນີ້ທີ່ຂ້ອຍຕັດສິນໃຈບາຍຂຶ້ນເນາະ ຕະຫຼາດກຳລັງເກີດການກໍ່ໂຕແລ້ວ ໃນເມື່ອທີ່ມັນອອກຫ່າງ ແທ່ງທຽນຂຽວ ແທ່ງທຽນແດງມັນອອກຫ່າງຈາກເສັ້ນແລ້ວເນາະ ມັນພະຍາຍາມຈະກໍ່ໂຕຂຶ້ນໄປຫາເສັ້ນອີກເທື່ອໜຶ່ງເນາະ. ດຽວເບິ່ງກັນເອົາວ່າຈະຈົບເປັນຂຽວໃຫ້ຂ້ອຍໄດ້ບໍ່ເນາະ. ຍາວໆແບບນີ້ໜ້າຈະບໍ່ມີບັນຫາເນາະທຸກຄົນເນາະ. ໂອເຄ ວິນມາໄດ້ 400 ປາຍເນາະ ດຽວເຂົ້າໄປອີກເນາະທຸກຄົນເນາະ. ດຽວຂ້ອຍຈະໄປຕໍ່ອີກ ອໍເດີນີ້ໄປ 89 ເດີ. ສັງເກດວ່າຕະຫຼາດໄດ້ຂຶ້ນມາຊົນກັບອະດີດແນວຕ້ານໃນບໍລິເວນນີ້ເນາະທຸກຄົນເນາະ. ອັນນີ້ຄືອະດີດແນວຕ້ານເນາະ. ໃນເມື່ອກ່ອນເຄີຍມີຄົນເທຂາຍໃນລາຄານີ້ ປັດຈຸບັນນີ້ມັນມາປິດໃສ່ພໍດີເລີຍ. ລາຄານີ້ຄົນຂາຍຫຼາຍເດ້ເນາະ ຂ້ອຍຈະເຊລລົງມາເລີຍທຸກຄົນ. ຖ້າວ່າບໍ່ເຂົ້າໃຈ ດຽວຂ້ອຍຈະດຶງເສັ້ນມາໃຫ້ເບິ່ງເນາະ. ບໍລິເວນນີ້ແມ່ນໃນອະດີດເນາະ ໃນອະດີດຄືບໍລິເວນນີ້ມີຄົນເທຂາຍຄ່ອນຂ້າງວ່າຫຼາຍເນາະ. ສະນັ້ນປັດຈຸບັນນີ້ລາຄາມັນຂຶ້ນມາແຕະເນາະ ໂອກາດທີ່ນັກລົງທຶນຈະຂາຍລົງໄປຕໍ່ນັ້ນ ມີໂອກາດເປັນໄປໄດ້ສູງເລີຍເນາະທຸກຄົນເນາະ. ເບິ່ງກັນວ່າງົບ 100 ປາຍເນາະ ອາດຈະໄປໄດ້ເທົ່າໃດເນາະ. ນິ່ງໆແບບນີ້ ຖ້າວ່າບໍ່ມີການປະຕິເສດລາຄາ ຫຼືວ່າແຮງຊື້ບໍ່ເຂົ້າເນີ້ຍ ເປັນໄດ້ເນາະທຸກຄົນເນາະ. ມາໄດ້ 500 ເນາະ. ນີ້ຈະເປັນເທັກນິກການເທຣດເນາະ ການວິເຄາະບໍ່ຍາກເນາະທຸກຄົນ. ດຽວມາເບິ່ງກັນໃໝ່ເນາະ. ດຽວຈະເຂົ້າອີກໄມ້ໜຶ່ງເນາະ ໄມ້ໜຶ່ງພໍເນາະ ໄມ້ນີ້ພໍແລ້ວ. ຈັດໄປ 109 ດອນ. ລັກສະນະແບບນີ້ຕ່ຳໃນຈຸດເກົ່າເດີທຸກຄົນເດີ. ຕະຫຼາດຍັງຕິດໄຊເວຢູ່ ຍັງໄປບໍ່ໄດ້ເທື່ອ ເຮົາຈະຂາຍອີກລອບໜຶ່ງເນາະ. ເຮົາເຊລລົງມາອີກລອບໜຶ່ງເນາະທຸກຄົນ. ຕະຫຼາດຍັງໄປບໍ່ໄດ້ເທື່ອ ເພາະວ່າໃນອະດີດຄືຈຸດເນີ້ຍເປັນແນວ ບໍລິເວນນີ້ເປັນແນວຕ້ານຂອງມັນເນາະ. ສະນັ້ນໂອກາດທີ່ມັນຈະດັນລາຄາລົງໄປຕໍ່ອີກກະມີເນາະ. ດຽວເບິ່ງກັນເນາະວ່າໄມ້ນີ້ຈະລົງເປັນແດງໄດ້ບໍ່ເນາະ. ໂອ້ ຂຶ້ນຍາວແທ້. ມາ ລົງໄດ້ບໍ່? ຖ້າວ່າລົງບໍ່ໄດ້ນີ້ ໜ້າຈະພາດໄປເນາະ 100 ດອນເຮົາ. ໂອ້ ພະຍາຍາມຂຶ້ນໄປຕໍ່ເລື້ອຍໆເນາະລາຄາ. ໂອເຄ ຜ່ານເນາະທຸກຄົນ. ມາ ດຽວຈັດອີກໜຶ່ງໄມ້ເນາະ. ຄ່ອນຂ້າງວ່າຍັງໝັ້ນໃຈໃນຕະຫຼາດຢູ່ເນາະ 210 ດອນ ສຳລັບໃນອໍເດີນີ້ເນາະ. ຕະຫຼາດພະຍາຍາມຈະຕິດໄຊເວຢູ່ເດີທຸກຄົນເດີເນາະ. ເລີ່ມຫ່າງຈາກເສັ້ນ ແຮງຂາຍພະຍາຍາມຈະດັນລາຄາລົງມາຕໍ່ເນື່ອງເນາະ. ຂາຍອີກລອບໜຶ່ງເນາະທຸກຄົນເນາະ. ຂາຍເມື່ອກີ້ນີ້ບໍ່ລົງ ເຮົາຈະເຊລອີກລອບໜຶ່ງເນາະ. ເຊລອີກລອບໜຶ່ງ. ຕະຫຼາດຍັງຂຶ້ນບໍ່ໄດ້ເທື່ອ ເພາະວ່າມັນພະຍາຍາມຈະຕິດໄຊເວຢູ່ເນາະ. ດຽວເບິ່ງກັນເນາະວ່າໄມ້ນີ້ຈະເປັນແດງໄດ້ບໍ່ເນາະທຸກຄົນເນາະ. ຕະຫຼາດບໍ່ຄ່ອຍເປັນເທຣນງາມປານໃດເດີທຸກຄົນເດີ. ເຮົາກໍຕ້ອງເບິ່ງໄປຕາມສະພາບຕົວຈິງເນາະ. ຖ້າວ່າໄມ້ນີ້ເປັນແດງໄດ້ ກໍໜ້າຈະໂອເຄເນາະທຸກຄົນ. ເບິ່ງດູ ເປັນແດງໄດ້ບໍ່? ສາມ ສອງ ໜຶ່ງ ໂອເຄ. ຈາກງົບ 167 ດອນ ມາໄດ້ 610 ດອນເນາະທຸກຄົນເນາະ. ກໍຖືວ່າໂຕຂຶ້ນມາ 400 ປາຍເນາະ 400 ປາຍດອນເນາະ. ກໍຖືວ່າຈາກງົບ 3 ລ້ານເນາະ ມາໄດ້ 12 13 ລ້ານເນາະທຸກຄົນເນາະ. ກໍຖືວ່າໄດ້ກຳໄລຢູ່ປະມານ 10 ລ້ານສຳລັບໃນລອບນີ້. ໂອເຄ ຈະປະມານນີ້ເນາະທຸກຄົນ ສຳລັບເທັກນິກການເທຣດແບບສະໄຕແບບເທຣດຍາວໆ ກໍບໍ່ໄດ້ວ່າຈະອອກໄມ້ໃຫຍ່ຫຼາຍ ສຳລັບໃນມື້ນີ້ທີ່ມາແຊໃຫ້ສຳລັບຫຼາຍໆຄົນທີ່ເບິ່ງ ແລະກໍຫຼາຍຄົນທີ່ຖາມວ່າຕັ້ງຄ່າ moving average ບໍ່? ບໍ່ໄດ້ຕັ້ງເນາະ. ໃນເມື່ອທີ່ຕະຫຼາດໄຊເວ ເຮົາກໍຕ້ອງເບິ່ງໃຫ້ມັນອອກ ຕະຫຼາດເປັນເທຣນຕ້ອງເບິ່ງໃຫ້ມັນອອກເນາະ. ປະມານນີ້ທຸກຄົນ ສຳລັບການລົງທຶນມີຄວາມສ່ຽງ ສຶກສາກ່ອນຈະລົງທຶນເນາະ. ສຳລັບຜູ້ໃດທີ່ຢາກຈະຮຽນ ເຂົ້າມາຮຽນໃນ MT Academy ໄດ້ ສາມາດຄອມເມັນໃຕ້ຊ່ອງໄດ້ເນາະທຸກຄົນເນາະ. ປະມານນີ້ສຳລັບຄລິບນີ້ເດີທຸກຄົນເດີ.